ສ່ຄົວກ່ອນ. ເອີຍ ດີໆໄດ໋ ອາບນ້ຳແຕ່ເຊົ້າເລີຍໄດ໋. ອາບນ້ຳແຕ່ເຊົ້າເນາະ. ໂອ້ ດິນຊາຍກະກຽດ. ຕອນນີ້ກະກຳລັງຊິເຂົ້າສວນເນາະ. ເອີຍ ຜູ້ເຈົ້າ ເຂົາເຈົ້ານະ ເຂົາເຈົ້າແລ້ວ ເຂົາເຈົ້າວ່າເຂົ້າໄດ້ ເຂົ້າໄດ້ເຂົາເຈົ້າ. ສວນໝາກຖົ່ວ ອັນເດ ກຳລັງເປັນໝາກ ກຳລັງເປັນໝາກ. ບໍ່ ມັນເປັນທີ່ເຮົາຊື້ຮອດສວນ. ເດໆໆ ໝາກນ້ອຍໆມັນເດ ເດ ໃຫ້ກັບໝາກນ້ອຍໆ ໝາກກອກໝາກແກ້ງ. ສວນນີ້ນະ ກຳລັງເປັນດອກ ນີ້ດອກກຳລັງຂຶ້ນ. ຖົ່ວຝັກຍາວ ເວລາມັນຂຶ້ນຄ້າງກໍຊິປະມານນີ້. ນີ້ດອກມັນ ດອກໄດ້ບໍ່? ເອີໆ ໄປ. ງົວກຳລັງອອກແຕ່ຄອກເນາະ ກຳລັງຊິລົງໄປຫາກິນຫຍ້າຢູ່ທົ່ງໄຮ່ທົ່ງນາ. ເມຍມັນໂຕນີ້ເນາະ ນ້ອຍຊົນກັນ. ໂອ້ ງົວນ້ອຍກຳລັງຕີກັນ ຕີດຽວ. ໂອ້. ສະບາຍດີ ສະບາຍດີ ສະຫວັດດີພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ. ມື້ນີ້ດີມພາອອກມາແຄມຮ່ອງ ແຄມບ້ານເນາະພີ່ນ້ອງ ມາເບິ່ງບັນຍາກາດຍາມເຊົ້າໆເນາະ ວິຖີຊີວິດຊາວບ້ານຍາມເຊົ້າໆ ຢູ່ທີ່ບ້ານດິບເອງ ບ້ານຫ້ວຍ ນະຄອນໄກສອນ ແຂວງສະຫວັນນະເຂດເນາະ. ດີມຊິພາເອົາບັນຍາກາດໝອກລົງໆ ມື້ນີ້ໜາວໆ ເບິ່ງ ສັງເກດຈາກການໃສ່ເສື້ອ ໃຫ້ໄປຢູ່ເກົາຫຼີ. ໄປ ໄປຊິພາຍ່າງເນາະ. ນີ້ຕາເວັນກຳລັງຂຶ້ນ. ອຸ້ຍ ຕາເວັນກຳລັງຂຶ້ນຕອນນີ້ ງາມ ບັນຍາກາດ. ນີ້ກະຊິເປັນບັນຍາກາດຍາມເຊົ້າໆເນາະ ຢູ່ທີ່ແຄມບ້ານເນາະ ທົ່ງໄຮ່ທົ່ງນາແຄມບ້ານ. ນີ້ເນາະ ກະຊິເປັນຝູງງົວຝູງຄວາຍ ກະຊິອອກແຕ່ຄອກເນາະ ກຳລັງອອກແຕ່ຄອກຕອນເຊົ້າ ກະຊິລົງໄປຫາກິນຫຍ້າຢູ່ທົ່ງໄຮ່ທົ່ງນາ. ເນື່ອງຈາກວ່າຍາມນີ້ທີ່ຝັ່ງລາວເນາະ ບ້ານດີມເຂົາເຈົ້າຈະປ່ອຍງົວເນາະ ປ່ອຍຕອນເຊົ້າ ແລ້ວກະຕອນແລງ ງົວບາງໂຕກະຊິກັບມາຄອກມາແລງເອງເນາະ ບາງໂຕກະຊິເຈົ້າ ໄກ່ງວງ ຄົນດູເລີຍ. ລູກໄກ່ງວງເນາະ ໂຕໜຶ່ງມັນອອກຈັກອັນ ຈັກໜ່ວຍອັນນີ້ນະ. ໂອ້ຍ ຄືໄກ່ເຮົາ. ເອີ. ແລ້ວແຕ່ ໄຂ່ໜ້ອຍໄຂ່ຫຼາຍກັນ. ບໍ່ປ່ອຍມັນບໍ່ ຂັງໄວ້ແຕ່ໃນນີ້ບໍ່? ຖ່າຍໃຫ້ມັນຍ່າງ ມັນງາມ. ກຳລັງກິນ. ໃສ່ແມ່ມັນເດ້? ບໍ່ມີແມ່. ຮະ? ບໍ່ ເອົາແຕ່ໄຂ່ແລ້ວ. ໃສ່ລະແມ່ມັນຢູ່ໃສ? ກັນນີ້ແຫຼະ. ພຸ້ນແມ່ຢູ່ພຸ້ນ. ຮະ ໄປເບິ່ງແມ່. ກັນນີ້ແຫຼະລ້ຽງມັນ ບອກມາກໍນອນໃນນີ້ ນອນແກັດແບບນີ້ແຫຼະ ໄກ່ກັນນະ. ອໍ ນີ້ຖືກ ຖືກ ຕື່ນມາທຳ. ເມຍມັນໂຕນີ້ເນາະ ໂຕຜູ້ໂຕດຽວ. ດາວ ນີ້ມັນບອກບ້ານພື້ນ. ມັນບໍ່ຮົກບໍ່ໄອ້ນະ ໄກ່ອັນນີ້ນະ? ເອີ ມັນຜຶ້ງປີກຕະຫຼອດເລີຍບໍ່ແບບນີ້ນະ? ບໍ່ ແບບເຂົາຜຶ້ງ. ບໍ່ມີຄົນລ້ຽງ. ຕາຊ່າງອີ່ຫຼີໝານະ ຫູຄືຫູກະຕ່າຍນີ້. ເອີ ງົວກິນນົມແບບນີ້ນະ ງົວເນາະ. ຂີ້ນົມເນາະ. ເດັດ ງົວນ້ອຍຊົນກັນ ໂອ້ ງົວນ້ອຍກຳລັງຕີກັນ ຕີດຽວ. ໂອ້ ຜູ້ຊິຊະນະບັດນີ້. ງົວຊົນງົວ ງົວຊົນງົວ. ໂອ້ຍ ຕົວນ້ອຍ ຕົວນ້ອຍແພ້ຕົວໃຫຍ່. ແມ່ກຳລັງຊິເຂົ້າໄປຫ້າມແຫຼະຕອນນີ້ ແມ່ກຳລັງຊິເຂົ້າໄປຫ້າມ. ເຮີ້ຍ ແມ່ກຳລັງຊິເຂົ້າໄປຫ້າມ. ເຮີ້ຍ ແມ່ຄວາຍທັງພີ້ ງົວຊົນງົວໂທ້ ເຫັນນະ ຕີກັນແຕ່ເຊົ້າແທ້. ເອົາ ຍັງບໍ່ເຊົາ ຊົນກັນຢູ່. ໂທ້ ຕົວເສຍຕົວໃດ. ດຽວຊິພາໄປເບິ່ງເລາະສວນໝາກຖົ່ວເຂົາເຈົ້າເນາະ. ແລ້ວບ່ອນນີ້ແຫຼະເຂົາເຈົ້າຈູດບັ້ງໄຟນະ. ຖ້າມີບຸນບັ້ງໄຟນະ ບ່ອນນີ້ແຫຼະເຂົາເຈົ້າເຮັດຫາບັ້ງໄຟນະ. ແມ່ນບໍ່ໂທ້? ມືກ້ອງ ຂໍໃຊ້ມືກ້ອງດີກວ່າ. ຂໍໃຊ້ມືກ້ອງດີກວ່າ. ອຸ້ຍ ໝອກຫຼາຍໆ ໝອກຫຼາຍໆ ໝອກຂາວຈູນພູນ. ນ້ຳໝອກ. ຫົວກຳລັງອັນສູງພໍປານກັນເລີຍກັບອັນຕາເວັນ. ນີ້ກະກຳລັງຊິເຂົ້າສວນເນາະ. ເອ້ ຜູ້ເຈົ້າເຂົາເຈົ້ານະ ເຂົາເຈົ້າແລ້ວ ເຂົາເຈົ້າວ່າເຂົ້າໄດ້ ເຂົ້າໄດ້ເຂົາເຈົ້າ. ສວນໝາກຖົ່ວ ສວນໝາກຖົ່ວເຂົາເຈົ້າ ເລາະເຂົ້າເລີຍ. ເດ້ ປະຕູກໍມີເນາະ. ຖົ່ວຫຼາຍດີ. ຂໍເຂົ້ານຳເຂົາເຈົ້າແລ້ວ ຜູ້ເຈົ້າເຂົາເຈົ້າ ຂໍເຂົ້າສວນເດ້ ບໍ່ແມ່ນຂໍເຂົ້າກິນ. ຂໍເຂົ້າສວນເດ້ພີ່ນ້ອງ. ອັນນີ້ກໍຊິເປັນເຄື່ອງປູກຂອງຝັງເຂົາເຈົ້າ. ອັນນີ້ໝາກຖົ່ວ ໝາກຖົ່ວ ໝາກຖົ່ວຝັກຍາວເດ້ພີ່ນ້ອງ. ຖ້າ ໝາກສາລີພ້ອມເດ້ ເຂົາເຈົ້າຕ້ອງໃສ່ຂ້າງເນາະ ເພາະວ່າເວລາຝັກມັນຍາວ ມັນຍ້ອຍລົງມາ ມັນຈັ່ງບໍ່ເກືອກຂີ້ດິນເນາະ ມັນກໍງາມ. ອັນນີ້ກໍໝາກສາລີເດ້ ຊິພາຍ່າງເລາະສວນ. ໂອ້ ເຂົາເຈົ້າປູກຫຼາຍເຕີບ ອັນນີ້ປະມານສອງປ່ອງ ສາມປ່ອງນີ້ແຫຼະເນາະ. ເດ້ ມັນກຳລັງຕໍ່ຍອດອອກມາ ຈັກໜ້ອຍມັນກໍເຜືອກຂຶ້ນຂ້າງນີ້. ງາມໆເນາະເອີຍ. ງາມເນາະ. ໝາກສາລີພ້ອມ ແລ້ວປູກປົນ ໝາກສາລີພ້ອມ ເຂົາເຈົ້າປູກປົນກັນ ແບບປະສົມປະສານກັນໄປ. ງາມແຮງເລີຍຄ່ະ ຖົ່ວຝັກຍາວ. ເດ້ ໂຕນີ້ໂທ ມັນກຳລັງຂຶ້ນຂ້າງເດ້ ເດ້ພີ່ນ້ອງ FC ໂຕນີ້ກຳລັງຂຶ້ນຂ້າງເນາະ ໜ້າຈະຂຶ້ນຂ້າງ. ຖ້າມັນເປັນດອກ ມັນກໍຍ້ອຍລົງມາແບບນີ້ແຫຼະ. ດີມກໍເຄີຍປູກຄືກັນເນາະ ແຕ່ວ່າປູກປີນັ້ນນະ ແບບວ່າເພ້ຍເຂົ້ານີ້ ມັນກໍເລີຍທຶນຫາຍກຳໄລຫົດ. ແຄ່ແຕ່ປູກອັນໝາກແຕງແຄ່ຕະຫຼຸບເນາະ ແມ່ເຫຼືອງຈົນຫຼາບ ປູກປີດຽວນີ້. ອັນນີ້ຕ້ອງມາເບິ່ງໂຕມັນຄືກັນເດ້ ໂຕໃຫ້ເບິ່ງຫັ້ນຫຼາຍ ນີ້ເນາະ ມືກ້ອງນະພີ່ນ້ອງ ມືກ້ອງ ຍັງໂສດ ໂສດລູກໜຶ່ງ. ອີນາງທີ່ມັນຊິວ່າ ແມ່ດີມ ແມ່ດີມ. ສວນເຂົາເຈົ້າກໍຢູ່ແຄມບ້ານເລີຍ. ນີ້ເດ້ ບ້ານດີມແຖວບ້ານເໜືອ ໂທໄປທາງນັ້ນແລ້ວ. ອັນນີ້ເຈົ້າຂອງສວນເຂົາເຈົ້າລົງມາແລ້ວ ກໍຊິມາຫົດ. ດີ ເຫັນບໍ່ ເຈົ້າຂອງສວນເຂົາເຈົ້າຍ່າງລົງມາແລ້ວຕອນນີ້. ຄົນມັນເຈົ້າຂອງລັກເຂົ້າກ່ອນ ບໍ່ແມ່ນລັກເນາະ ຂໍລະ. ທ່ານພ້ອມ ແຕ່ວ່າເປັນລະປ່ອຍ ເພິ່ນປ່ອຍນົກ ອັນປ່ອຍຫຍັງ ຫຍັງເລີຍ ຍັງ. ໂອ້ຍ ໄປແລ້ວ ໝາກກະທັນເດ້ ໝາກກະທັນ ກະທັນມີຢູ່ບໍ່? ແມ່ນບໍ່? ຫ້ອງນ້ອຍເຮີ້ຍ. ໂອ້ ມີໝາກກະທັນດາ ໄປຄົວກ່ອນ. ເອີຍ ດີໆໄດ໋ ອາບນ້ຳແຕ່ເຊົ້າເລີຍໄດ໋. ອາບນ້ຳແຕ່ເຊົ້າເລີຍເນາະ. ໂອ້ ດິນຊາຍກະເກຍກະເກຍ. ກະທັນສຸກ ຊີມເບິ່ງດູເຮີ້ຍ ສົ້ມຫຼືຫວານ? ມັນຊິຊີມກ່ອນ ມັນເສດຝຸ່ນອອກກ່ອນ ທຳມະຊາດອີ່ຫຼີ ບໍ່ມີບົ້ງນຳ. ສົ້ມຫຼືຫວານ? ສົ້ມ ສົ້ມອີ່ຫຼີຫຼໍນັ້ນແຫຼະ ແມ່ນສີແລ້ວລະ. ສວນນີ້ນະ ກຳລັງເປັນດອກນີ້ ດອກກຳລັງຂຶ້ນ ຖົ່ວຝັກຍາວ ເວລາມັນຂຶ້ນຄ້າງກໍຊິປະມານນີ້. ນີ້ດອກມັນ ດອກໝາກຖົ່ວ ຖົ່ວຝັກຍາວເດ້ ຂຶ້ນຄ້າງ ເວລາຂຶ້ນຄ້າງ. ແຕ່ວ່າຍັງບໍ່ທັນເປັນໝາກຊ້ຳ. ຍັງບໍ່ທັນເປັນໝາກເດ້ ກຳລັງເປັນດອກ. ສວນຢູ່ພາກຫ້ອງ ສວນໃກ້ໆເນາະ. ອັນນີ້ເຂົາເຈົ້າປູກຂາຍຫຼາຍເປັນລາຍໄດ້ເນາະ ແຕ່ລະປີນະ ອາຊີບເສີມ ຊິວ່າອາຊີບເສີມສ້າງລາຍໄດ້ກໍວ່ານະເນາະ. ແລ້ວເຂົ້າ ແລ້ວເຂົ້າແລ້ວນ້ຳເຂົາເຈົ້າກໍປູກ. ໄປຍ່າງ ໂອ້ ນ້ຳໝອກຫຼາຍໆນະທໍ. ດອກນະ ນ້ຳໝອກຫຼາຍ ດອກກຳລັງອອກ ນ້ຳໝອກຫຼາຍໆນະ ບໍ່ຫາຫົດກໍໄດ້ ຍາມນີ້ນະ ຍາມ ແຕງໂມ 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 ງາມໆນະເນາະເຮີ້ຍ. ໂອ້ ແຕ່ຂ້າປູກຕອນນັ້ນນະ ບໍ່ໄດ້ງາມປານນີ້. ໂຕໄປຖ້າປູກທີ່ລະຫຼາຍ. ເຂົາເຈົ້າປູກເປັນ ເຂົາເຈົ້າຮັກສາເປັນ. ນີ້ ອັນນີ້ປູກຜັກ ອູ້ ສວນນັ້ນ ສວນຜູ້ໃດນັ້ນນະ ຮະ? ໝາກອຶກໍມີແມ່ນບໍ່? ນີ້ເດ້ ໝາກອຶຢູ່ທາງພຸ້ນ. ຫຼາຍອີ່ຫຼີເນາະ. ງາມແທ້ນີ້ນະ ແມ່ດອກ ແຕ່ລະປີກໍງາມແບບນີ້ຫວາ. ໄວ້ຍັງຄືວ່າຊວນນະ. ໂອ້ຍ ເຮີ້ຍ ມັນມີນ້ຳເດ້ໃນຫັ້ນນະໂທ້. ໄປ ໄປທາງພຸ້ນ. ໃສ່ ໝາກໂມ ໝາກໂມ ຫັ້ນເດ້ ໝາກໂມພີ່ນ້ອງ. ອັນນັ້ນໝາກໂມ ຫັ້ນເດ້ ກຳລັງເປັນໝາກ ກຳລັງເປັນໝາກ. ບັດມັນເປັນຊິມາຊື້ຢູ່ຮອດສວນ. ເດ້ ເດ້ ໝາກນ້ອຍໆມັນເດ້ ເດ້ ໃຫ້ກັບໝາກນ້ອຍໆ ໝາກກອກໝາກແກ້ງ. ນີ້ໂທມາງ່າຍ ໆ ນີ້ ໝາກນີ້ກໍແມ່ນ. ອັນນີ້ໝາກ ອັນນີ້ໝາກອຶ ອັນນີ້ນະ ໝາກອຶກັບໝາກສາລີປູກ ປູກຊ່ຳກັນ ປູກນຳກັນເລີຍ. ໃນທົ່ງຖົ່ວພຸມ ອຶກັບໝາກສາລີ ນີ້ລະ ຖົ່ວພຸມມັນກຳລັງໃຫຍ່. ເບິດຜັກຢູ່. ນ້ຳກໍໃສໆນະ ທາງນັ້ນກໍສວນ ສວນໝາກແຕງຄືກັນ. ສວນໝາກແຕງກັບສວນໝາກຖົ່ວ ບ່ອນນອນເຂົາເຈົ້າ ບ່ອນນອນເຂົາເຈົ້າອ້ອມ. ນ້ຳໝອກແຫ້ງເນາະ ທາງເຂົ້າ ທາງລົງ ທຳມະຊາດຮົ່ມລື່ນຊົມຊື່ນ. ໂອ້ ແມງຫົວງົວຫົວຄວາຍຕອມຫົວ. ໂອ້ ຜັກສະຫຼັດລະ ໂທໄປເບິ່ງຂ້າງໝາກແຕງກົວກ່ອນບາດໜຶ່ງ ກັນວ່າຂ້າງນະ. ໝາກອຶ ຄຸມ ຄຸມໝາກອຶ ເດັດແຕງກົວລະ. ໝາກແຕງກົວ ໝາກແຕງ ເຂົາເຈົ້າເອີ້ນ ໝາກແຕງກົວທີ່ເຮົາຕຳຫັ້ນເດ້ ໝາກແຕງຍາວໆເດ້ ທີ່ເຮົາຕຳແຕງ ຕຳແຕງ. ອັນນີ້ແຫຼະເນາະ ເຂົາເຈົ້າໃສ່ຂ້າງແບບນີ້. ຍ່າງເລາະ ຍ່າງເລາະຂ້າງທົ່ວ. ທ່ານນະເປັນໝາກ ບໍ່ແມ່ນເປັນໝາກຍັງມາຖ່າຍອີກ. ມີຫົວງົວຫົວຄວາຍ ບໍ່ແມ່ນເປັນໝາກຍັງມາຖ່າຍອີກ. ອັນນີ້ກໍຜັກຊີ ຜັກຊີລາວ ແກງໃສ່ຫອຍຊາຍ ແກງໃສ່ຂຽດ ໃສ່ກົບ ອ່ອມກົບ ອ່ອມປາ ແຊບ. ຂອງສວນເຂົາເຈົ້າຊິເມືອ ແຕ່ຂອງສວນລະຫົດນີ້ ຫົດຜັກຊີ. ໂອ້ ນ້ຳໝອກຫຼາຍໆ. ໂອ້ ງົວກຳລັງອອກມາ ໄດ້ບໍ່? ໄປ ເຮີ ເຮີ ສາຍຫ້ອງ. ອັນນີ້ກໍໝາກຖົ່ວພຸມ ເຂົາເຈົ້າຈະບໍ່ໃສ່ຂ້າງ ສ່ວນໝາກຖົ່ວນະ ເຂົາເຈົ້າຈະໃສ່ຂ້າງ. ອັນນີ້ກໍຊິເປັນຫວຽງສາລີກັບໝາກໂມ ໝາກໂມຫຼືໝາກແຕງວ່ານີ້ນະ ເຂົາເຈົ້າກຳລັງປູກ ນີ້ ປູກເປັນຄູຍາວໆນີ້ ແລ້ວກໍເອົານ້ຳເຂົ້າຮ່ອງອັນນີ້ ຕາມແຕ່ລະຮ່ອງ. ງົວຄວາຍກຳລັງອອກແຕ່ບ້ານ.